ນີ້ແຫຼະ ດຶງອັນນີ້ກໍເພື່ອໄວ້ເນາະ ເພື່ອຕໍ່ກະເທີບອອກມາຊີ້ນະ ແລ້ວກໍເພື່ອເຮັດຫ້ອງນ້ຳຫ້ອງໃນເນາະ. ປະມານນີ້ ກຸຕິນະ ຈະເປັນຊົງແບບນີ້ ເອົາ 6 ຄູນ 7 ຊະເນາະ. ຫັ້ນແຫຼະ 6 ຄູນ 7 ເອົາ 6 ຄູນ 7 ນີ້ແຫຼະພີ່ນ້ອງເນາະ. ຄັນວ່າງົບບໍ່ພໍກະແຜ່ນຳພີ່ນ້ອງນີ້ແຫຼະ ສົມທົບຊ່ອຍກັນ. ຈົນແລ້ວເບິດເດີນະ ພໍເອົາຫຼັງເທົ່າໃດ? ກະໜ່ວຍໄລ່ຕົກຢູ່ປະມານ 45 45 45 ລ້ານ 45 ລ້ານ. ເນາະ ພີ່ນ້ອງເນາະ ກະໄດ້ຍິນສຽງທາງຍາຄູ ຫຼືວ່າທາງພະເນາະ ເພິ່ນກຳລັງສວດມົນ ຫຼືວ່າທາງໃຫ້ພອນທາງພີ່ນ້ອງທີ່ເພິ່ນມາກາບມາໄຫວ້ ຂໍກ່ຽວກັບບຸນບາລະມີເນາະ ສິ່ງສັກສິດໃຫ້ປົກປ້ອງຮັກສາ ຫຼືວ່າກ່ຽວກັບວຽກການງານເນາະ ພີ່ນ້ອງເນາະ ຢູ່ວັດມະຫາໂຊກເນາະ ພີ່ນ້ອງເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ມາພົບມາເຈີກັນອີກຄືເກົ່າຄືເດີມກັບຊ່ອງຂອງທາງພໍ່ນ້ອງເປວເດີເນາະ. ຕອນນີ້ກະເປັນເວລາປະມານທ່ຽງເນາະ ຕາມທີ່ແຍງເບິ່ງເນາະ ພີ່ນ້ອງເນາະ. ຫາກະອອກມາແຕ່ບ້ານດົງໝາກຢາງ ໄປສະແດງຄວາມຍິນດີຂຶ້ນບ້ານເຮືອນຊານຂອງທາງສາວຈ້ອຍ ຫຼືວ່າທາງສາວແຕວເນາະ ກະເສັດສິ້ນໄປຢ່າງດ້ວຍດີ. ບັດນີ້ກະຫວນຕ່າມາຢູ່ວັດມະຫາໂຊກເນາະ ກະຊິໄດ້ດຳເນີນການຕໍ່ນຳກັນອີກເນາະ. ກ່ອນໜ້ານີ້ທາງມາແຈ້ງ ແລ້ວກະດຳເນີນການສ້າງເສົາໄປແລ້ວເນາະ ສ້າງເສົາປູນເນາະ ແລ້ວກະທາງບໍ່ຊຽງກະໄດ້ພູດຄຸຍກັບຍາເນາະ ຢູ່ນີ້ແຫຼະພີ່ນ້ອງເອີຍ ກະໃຫ້ເພິ່ນສ້າງເສົາແລ້ວເນາະ ຈຳນວນເກົ້າຕົ້ນ ເປັນເສົາໄມ້ ເສົາຕໍ່ຫັ້ນແຫຼະພີ່ນ້ອງເນາະ. ລາຄາກະດຽວໄປເບິ່ງໄປພູດໄປຄຸຍຖາມນຳກັນເນາະ ວ່າເພິ່ນເອົາຕົ້ນເທົ່າໃດພີ່ນ້ອງເອີຍເນາະ. ເພາະວ່າບໍ່ຊຽງຢາກໃຫ້ເນັ້ນເອົາເປັນເສົາໄມ້ນີ້ ເປັນເສົາໄມ້ຈິກຢ່າງດຽວວ່າຊັ້ນເນາະ ຫຼືວ່າເປັນໄມ້ເນື້ອແຂງແດ່ຈັກໜ້ອຍນະພີ່ນ້ອງເນາະ. ເອົາ ແລ້ວກະພໍດີນັດທາງຊ່າງມານຳມື້ນີ້ພີ່ນ້ອງເນາະ ຊ່າງທີ່ຈະດຳເນີນການເຮັດກຸຕິນີ້ແຫຼະພີ່ນ້ອງເນາະ ພູດຄຸຍນຳກັນເນື້ອຫາຕາມຂັ້ນຕອນແບບໃດເນາະ ເພິ່ນຊິເອົາລາຄາສ່ຳໃດເນາະ ໄປຟັງໄປພູດໄປຄຸຍນຳກັນພີ່ນ້ອງເນາະ. ມັນແພງກະຈັ່ງວ່າກັນ ມັນຖືກກະຈັ່ງວ່າກັນເນາະ ເພາະວ່າເຮົາຊ່ອຍວຽກໂຕນີ້ນີ້ຄືວຽກງານຊ່ວຍເຫຼືອກຸສົນເນາະ ຢູ່ວັດວາອາຮາມ ຫັ້ນແຫຼະພີ່ນ້ອງເນາະ. ແລ້ວກະຖ້າວ່ານັ້ນກະເລື່ອງຄ່າເສົານັ້ນກະຊິໄດ້ມອບ ຫຼືວ່າຖວາຍທາງຍາ ແລ້ວໃຫ້ທາງຍາມອບສົ່ງຕໍ່ທາງທີ່ຊ່າງໄມ້ຕໍ່ເລີຍເນາະ. ດຽວເຮົາພູດຄຸຍນຳກັນພີ່ນ້ອງເອີຍ ແລ້ວຊິເອົາແບບກຸຕິເນາະ ທາງແບບນີ້ກະຈະເນັ້ນເປັນແບບຄືບ້ານນ້ອງເອັດນີ້ແຫຼະພີ່ນ້ອງເນາະ ຊົງແບບໂມເດີນເນາະ ແຕ່ວ່າທາງໜ້ານີ້ ທາງໜ້າຄອນນີ້ເຮົາຈະຍົນແດ່ຈັກໜ້ອຍ ຢາກໃຫ້ມັນສັ້ນເນາະ ເອົາເນັ້ນເປັນຫ້ອງນີ້ຍາວກວ່າອີກ ອາດຈະບໍ່ຜ່າເຄິ່ງກາງຫັ້ນນະພີ່ນ້ອງເນາະ. ດຽວເຮົາຈະພູດຄຸຍບອກທາງຊ່າງເນາະພີ່ນ້ອງເນາະ. ຕອນນີ້ຊ່າງກໍມາຮອດແລ້ວ ກໍທາງຍາເພິ່ນກໍຖ້າຢູ່ເນາະພີ່ນ້ອງເນາະ. ດຽວໄປໂອ້ລົມພູດຄຸຍນຳກັນເນາະ. ນັ້ນແຫຼະພີ່ນ້ອງເນາະ ມື້ນີ້ກະພີ່ນ້ອງເນາະ ຫຼືວ່າສາທຸຊົນບ້ານໃກ້ເຮືອນຄຽງ ຫຼືວ່າຢູ່ໃກ້ຢູ່ໄກເນາະ ທີ່ໄດ້ຮັບຮູ້ຂ່າວ ເພິ່ນກະມາກາບມາໄຫວ້ມາຂໍພອນຢູ່ວັດມະຫາໂຊກເນາະ ນຳຫຼວງປູ່ນີ້ແຫຼະພີ່ນ້ອງເນາະ. ນີ້ແຫຼະເນາະ ກະມີດາຍໝ່ອງນິດສະຖານເນາະ ກ່ຽວກັບໝ່ອງກາບໄຫວ້ບູຊາພຸ້ນແຫຼະພີ່ນ້ອງເອີຍເນາະ. ເອົາ ໝູນກ້ອງມາພີ້ບາດນີ້ພີ່ນ້ອງເນາະ ເຂົ້າໜ້າວຽກໜ້າງານ. ຖ້າເຮົາຄຸຍວຽກງານກັນແລ້ວກໍຊິໄດ້ດຳເນີນການໄດ້ພີ່ນ້ອງເນາະ. ຈຸດໂຊນນີ້ແຫຼະພີ່ນ້ອງ ຕາໜ້ານີ້ແຫຼະເນາະ ຫວັງຊິວ່າຈະປຸກເໝາະພໍດີຢູ່ ອອກມານີ້ແຫຼະ ເຮົາກໍບໍ່ຕ້ອງປັບຫຍັງເນາະ. ໂອ້ ບັດນີ້ເນາະ ທາງຊ່າງເນາະ ກ່ອນອື່ນເນາະ ອັນທາງນະມັດສະການທາງຍາເດີເນາະ. ອັນມານັ່ງພີ້ກໍໄດ້ພໍ່ ນີ້ນັ່ງໝ່ອງຂ້າງໆຍານີ້ກໍໄດ້ ນີ້ນັ່ງໝ່ອງນີ້ກໍໄດ້ ຢູ່ຂ້າງກຸຕິນີ້ແຫຼະເນາະ. ນີ້ທາງຍາເພິ່ນໝ່ອງອັນນີ້ພີ່ນ້ອງເອີຍ ອັນນີ້ທາງຊ່າງອັນນີ້ເນາະ ແມ່ນບໍ່? ແມ່ນ. ອໍ ຊ່າງບ້ານເຮົານີ້ບໍ່? ແມ່ນ. ອໍ ໂດຍ ເບິ່ງພີ່ນ້ອງ ອັນ ຂໍລົບກວນປິດໄມທາງກາງ ຢາກລົມດຽວບໍ່ໄດ້ຍິນເນາະ. ເນາະ ດຽວອັນກ່ອນອື່ນດຽວຖາມທາງເລື່ອງໄມ້ ອັນພໍດີປະສານງານກັນກັບທາງຍາພີ່ນ້ອງເອີຍ ເພາະວ່າບໍ່ຊຽງກໍເປັນຄົນໄກຖິ່ນແດ່. ອັນທາງເສົາເຮົານີ້ມື້ໃດຍາໄດ້? ເຂົາວ່າປະມານ 7 ມື້. 7 ມື້ເນາະ. ແມ່ນ. ພາຍໃນ 7 ມື້. ເນາະ ແຕ່ວ່າເຂົາເຈົ້າອັນດຳເນີນການແລ້ວເນາະ. ແມ່ນ ເຂົາໄປຕັດໃຫ້ ເຂົາຊິປາດໃຫ້ ເອົາເຂົ້າໂຕະຊອຍໃຫ້. ໜ້າ 15 ເນາະ. ແມ່ນ. ໜ້າ 15 ຍາວ 3 ແມັດ. ຍາວ 3 ແມັດ ວ່າເຮົາເຮັດເສົາຕໍ່ເດ້ເນາະ. ໂອ້ 3 ແມັດນີ້ກໍຖືວ່າສູງແລ້ວເນາະ. ແມ່ນແຫຼະ ສູງເຕີບ. ວັນນັ້ນກໍຖ້າວ່າມັນສູງເກີນ ເຮົາກໍກຽນລົງເນາະ. ແມ່ນ. ຈັ່ງວ່າກັນ ແຕ່ວ່າເຮົາເຜື່ອໄວ້ຊື່ໆ ວ່າມັນສັ້ນແລ້ວມັນຍາກໆ ຕໍ່ຍາວໄວ້ນະດີສຸດແຫຼະ ຫຼືວ່າຕໍ່ລ່າງກາງກໍເຮົາບໍ່ຕັດກໍໄດ້ເນາະ. ເຮົາລ່າງຍາວຕໍ່ເລີຍ ເຮົາບໍ່ເຮັດລ່າງຕໍ່ ມັນຊິແໜ້ນໜາຖາວອນ. ເລີຍເນາະ. ເອົາລ່າງຍາວຕໍ່ເລີຍ ຖ້າຕໍ່ມັນກໍຊິຕັດໄມ້ກໍເສຍຫຼາຍຢ່າງເພີ່ມອີກເນາະ. ແມ່ນ. ເອົາເສົາລ່າງຕໍ່ເລີຍ ຈັ່ງຊີ້ ລ່າງກາງສາມເສົາ. ອໍ ເຂົາເຈົ້າກຳລັງດຳເນີນການຢູ່ເນາະ. ແມ່ນ. ບັດນີ້ອັນຕົ້ນເທົ່າໃດເກາະຍາ ເຂົາເຈົ້າເອົານຳນະ? ເຂົາໄລ່ເກົ້າຕົ້ນ 5 ລ້ານນະຄັບ. ເກົ້າຕົ້ນ 5 ລ້ານ. ປະມານ 500,000 ປາຍ. ອໍ ຕົ້ນລະ 500,000 ປາຍເນາະ. ແມ່ນ. ກໍຊິແພງກວ່າອັນເສົາປູນຢູ່ເດ້ຊະ. ແມ່ນເນາະ ແລະ ແພງກວ່າລະ. ເສົານີ້ເນັ້ນເປັນເສົາໄມ້ຈິກແມ່ນບໍ່ຍາ? ແມ່ນ ໄມ້ຈິກ. ຄັນວ່າໄມ້ແດງກະໄມ້ແດງກະໄດ້ ໄມ້ຈິກ. ໄມ້ຈິກໄມ້ແດງເນາະ ຂໍໃຫ້ໄດ້ ແມ່ນໄມ້ຈິກກັບໄມ້ແດງສອງຢ່າງເນາະ. ແມ່ນ. ແຕ່ສ່ວນຫຼາຍກໍຊິເປັນໄມ້ຈິກແຫຼະ ເພາະວ່າໄມ້ຈິກມັນຫຼາຍເດ້. ໄມ້ຈິກນີ້ກໍຄັກຢູ່ເນາະ ເຮັດເສົາເຮືອນ ເສົາ ຖືວ່າສຸດແລ້ວໄມ້ຈິກນີ້ ຖ້າໄດ້. ເພາະເພິ່ນເອົາມາແລ້ວເພິ່ນຊິເຂົ້າໂຕະຊອຍໃຫ້ລະອຽດເລີຍຫັ້ນນະ. ໄກຢູ່ຊະເນາະ ຄັນວ່າໃນລາຄານີ້ ຄັນວ່າມັນບໍ່ດີບໍ່ງາມ ມາເຫັນແລ້ວເຮົາສາມາດປ່ຽນໄດ້ແຫຼະເນາະຍາເນາະ. ແມ່ນ ປ່ຽນໄດ້ ເພິ່ນກໍຊິຊອຍໃຫ້ງາມໆໃຫ້ເລີຍຫັ້ນນະ. ໂດຍ ໜ້າກໍພໍດີພໍງາມເລີຍນະ ໜ້າ 15 ເນາະ ເສົາເຮືອນພໍ ແມ່ນ ພໍຢູ່ງ່າຍ ເຮັດເສົາຕໍ່. ອ່ະ ບັດນີ້ເນາະ ການ ສຳລັບທາງຄ່າໃຊ້ຈ່າຍນີ້ ໃຫ້ທາງຂ້ານ້ອຍຖວາຍມອບໃຫ້ທາງຍາເລີຍບໍ່ ຫຼືວ່າ? ແມ່ນ ໃຫ້ເວົ້າກັນກັບຊ່າງ ຊ່າງເພິ່ນເລີຍ. ອັນນີ້ບໍ່ ຊ່າງອັນເສົາຫັ້ນບໍ່? ບໍ່ ອັນນີ້ຊ່າງເພິ່ນຊິມາເຮັດໃຫ້ຫັ້ນນະ. ອໍ ບໍ່ ອັນຂ້ານ້ອຍຖາມນີ້ຄືອັນສຳລັບທາງຮັບຜິດຊອບໂຕນັ້ນຫັ້ນນະ. ແມ່ນ ກະຖ້າເພິ່ນເອົາມາໃຫ້ກະໃຫ້ ແລ້ວຈັ່ງມາມອບອີກເທື່ອໜຶ່ງກໍໄດ້ບໍ່ຍາ? ແມ່ນ ຈຶ່ງໃຫ້ພໍ່ໃຫ້. ອໍ ໂດຍຊັ້ນກໍລໍໃຫ້ເຂົາເຈົ້າລົງມານີ້ແຫຼະ ຈັ່ງ ແມ່ນ ມານັດ ມາເບິ່ງເສົາພ້ອມ. ເຂົາມາຄົບແລ້ວມາເບິ່ງ ແລ້ວ ມາເບິ່ງຕົວຈິງ ແລ້ວກໍຈັ່ງມອບເງິນຖວາຍໃຫ້ທາງ ເອົາໃຫ້ທາງເຂົາເຈົ້າເລີຍເນາະ. ແມ່ນ ມາເລືອກເບິ່ງ ຢ້ານວ່າບໍ່ມັກ ມີເສົາບໍ່ມັກ ເຮົາກໍເລືອກເອົາໄດ້. ເວົ້າແລ້ວກໍລືມອັນສົ່ງແບບກຸຕິໃຫ້ທາງຍາພີ່ນ້ອງ ລືມ ວຽກຫຼາຍເນາະ. ເບິ່ງກ່ອນ ອັນນີ້ທາງພໍ່ນັ້ນຄືເຮັດຢູ່ວັດນີ້ແມ່ນບໍ່ພໍ່ເຈົ້າ? ແມ່ນ. ສ່ວນຫຼາຍເຮັດແນວກ່ຽວກັບແບບໃດພໍ່? ຕູ້ ສ້າງເຮັດອັນນີ້ ຫໍສາລາບໍ່? ແມ່ນ. ອໍ ຫໍສາລາ ຫ້ອງນ້ຳເນາະ. ຫ້ອງນ້ຳ. ອໍ ສະແດງວ່າຢູ່ວັດນີ້ເຈົ້າເຮັດນີ້ແມ່ນເບິດເລີຍນີ້ເນາະ. ແມ່ນ. ເປັນທີມງານບໍ່? ເພາະມີນຳກັນຈັກຄົນເຮັດ? ປະມານສີ່ຄົນ. ໂອ້ ສີ່ຄົນພໍດີງາມເນາະ. ແມ່ນ. ງານ ສອງຄົນນີ້ກໍຢາກອືດຢູ່ ສອງຄົນ ສີ່ຄົນເນາະ ພໍດີງາມ. ສີ່ຄົນນີ້ກໍຕ້ອງເປັນວຽກເບິດແລ້ວ ຈັ່ງຊິໄຫວເນາະ. ໂດຍ ເອົາ ຊະພໍດີນີ້ແຫຼະ ເຂົາພໍດີຢາກໄດ້ຊ່າງນຳຫັ້ນແຫຼະ. ເຄີຍເຮັດຢູ່ແລ້ວວ່າພໍ່ ຊົງບໍ່ເລີນ? ຊົງບໍ່ເລີນ. ແມ່ນ. ເຮັດ ບໍ່ເລີນແບບຊົງໄມ້ ແຕ່ວ່າເປັນເສົາປອນ ເສົາຕໍ່ເອົາຫັ້ນແຫຼະເນາະ. ເສົາທ່ອນເນາະ. ເສົາ ເພາະວ່າເສົາປູນເຮົາໄປສັ່ງມາແລ້ວ ເກົ້າ ແລະເສົາໄມ້ກໍສັ່ງແລ້ວນະ. ແລ້ວມັນກໍທັງເທຢູ່ຕອນນັ້ນກະ ແຕ່ວ່າເຮົາຊິມາຖາມເບິ່ງລາຄາຊ່າງກ່ອນ ເພາະວ່າທາງເອື້ອຍເພິ່ນຢາກຮູ້ລາຄາ. ແມ່ນ. ແຕ່ເຮົາຊິຄຸຍກັນແບບໃດວ່າ ເອົາແລ້ວເບິດເລີຍບໍ່ ຫຼືວ່າເອົາຕາມເປັນຂັ້ນຕອນ? ຕ້ອງເບິ່ງວຽກກ່ອນ ມັນເປັນຕາມຂັ້ນຕອນກໍໄດ້. ຕາມຂັ້ນຕອນເນາະ ຫຼືວ່າເອົາງ່າຍໆ ໃສ່ຂຶ້ນຢູ່ກັບ ເອົາແລ້ວເບິດກໍໄດ້. ຂຶ້ນຢູ່ກັບເງິນເນາະ. ແມ່ນ. ຂຶ້ນຢູ່ກັບວຽກເງິນໄດ໋ໂຕນີ້ນີ້. ຄືວ່າແອ້ມຝາແປ້ນເນາະ. ບໍ່ ໂດຍ ໄມ້ເຊລາບໍ່? ໄມ້ເຊລາ ໄມ້ຝາເຊລາ ເພາະຈະບໍ່ໄດ້ໃຊ້ ບໍ່ໄດ້ ບໍ່ໃຊ້ຝາແປ້ນ ໃຊ້ໄມ້ຝາເຊລານີ້ມັນຈົບເລີຍ ບໍ່ຕ້ອງທາສີທາຫຍັງ. ແມ່ນ ເພາະມັນເປັນໄມ້ທີ່ເຂົາເຈົ້ານັ້ນຢູ່ແລ້ວ ສຳເລັດຮູບເລີຍເດ້ ສຳເລັດຮູບແລ້ວ ເຮົາກໍບໍ່ຕ້ອງມາເກັບຕົກຫຼາຍເທື່ອ. ບໍ່ໄດ້ກົບບໍ່ໄດ້ຫຍັງ. ໂດຍ ເອົາ ດຽວເຮົາເອົາຕົວຢ່າງໃຫ້ເຈົ້າເບິ່ງ. ອັນນີ້ມັນເປັນພາບເນີນໆ ດຽວເຮົາຊິສົ່ງໃຫ້ທາງຍາແລ້ວເບິ່ງນຳກັນຫຼາຍຮູບ. ອັນນີ້ເປັນພາບນີ້ຊິປະມານນີ້ ກຸຕິນະ ຈະເປັນຊົງແບບນີ້ ແຕ່ວ່າເວລາເຮັດຕົວຈິງແລ້ວນີ້ ຄືຂ້າງໜ້ານີ້ ເຮົາຈະຍົ້ນໄປອີກ ໃຫ້ລັອກນີ້ໃຫ້ມັນນ້ອຍແດ່ຈັກໜ້ອຍ. ແມ່ນ ເຮົາຈະເນັ້ນຫ້ອງໃຫຍ່ກວ່າ ແຕ່ອັນນີ້ເພິ່ນຜ່າກາງເດ້ ຕົວຢ່າງທີ່ເຮົາຊ່ອຍເຂົາເຈົ້າຢູ່ເຊໂປນພຸ້ນ ອັນນີ້ເປັນສະພານບຸນໃຫ້ເພິ່ນ. ໂດຍ ແນວນີ້ກວ້າງຈັກແມັດຊັ້ນ? ອັນຄືໃນຮູບນີ້ນັ້ນ 5 ຄູນ 6. ຕົວນີ້ເດ້? ໂຕນີ້ກະຊິວ່າຈັ່ງໃດເນາະ ຖ້າວ່າເຮົາເອົາໃຫຍ່ກໍ ເຮົາກໍເວົ້າເລື່ອງງົບອີກເນາະ ມັນກໍເພີ່ມໄປອີກ. ຄັນວ່ານັ້ນກໍເນື້ອທີ່ນີ້ຊິປະມານນີ້ແມ່ນບໍ່ຍະ? ແມ່ນ ຈາກເສົາມາພີ້ບໍ່? ປະມານພີ້ ແມ່ນແຫຼະ ເຮັດແຕ່ເສົາລົງມາພີ້ ສ່ຳໃດ ສ່ຳໃດກໍຢ່າ ຈາກເສົາລົງມານີ້ກໍຊິ ແຕ່ເຮືອນນີ້ສຳລັບສ່ຳນີ້ນີ້ງາມ ພໍດີງາມ ແລ້ວກໍເຮັດກໍແລ້ວໄວ ແລ້ວກໍງົບກໍບໍ່ບານປາຍ ສ່ຳນີ້ ເປັນທີ່ປະມານ 2 ອາທິດກໍແລ້ວແລ້ວ. ວ່າຖືວ່າແບບຄືມືອາຊີບແດ່ນະ 2 ອາທິດປາຍ ຫຼືວ່າ 3 ອາທິດຊະ ເຜື່ອໄວ້ເນາະ. ແມ່ນ ຄັນເຄື່ອງມາຄົບລົງມືກໍ ໂດຍ ຊິໄວຢູ່ດອກ. ມັນຄືບໍ່ມີ ກະດານບໍ່ມີເນາະ ບໍ່ມີ ເພາະແລ້ວຈັ່ງວ່າກັນ ເອົາ ຄືເຮົາ ເອົາງ່າຍໆຊະ ເຮົາແລ້ວແຕ່ວຽກໜ້າງານເນາະ ໂຕນີ້ນີ້. ແມ່ນ ເອົາງ່າຍໆຊະ ເຮືອນນີ້ເອົາ 5 ຄູນ ເອົາກຸຕິນີ້ເອົາ 5 ຄູນ 6 ຊະ ຫຼືວ່າ 6 ຄູນ 7 ບໍ່? ວ່າຕາມຜູ້ນັ້ນນະເນາະ ມັກໃຫຍ່ກໍເອົາໃຫຍ່ເນາະຍາ. ແມ່ນ ແຕ່ວ່າທາງເຮົາຄຸຍກັບທາງເອື້ອຍເພິ່ນວ່າເພິ່ນຢາກໄດ້ແບບຂະໜາດກວ້າງຍາວສ່ຳນັ້ນວ່າຊັ້ນ 5 ຄູນ 6 5 ຄູນ 6 ແຕ່ວ່ານີ້ມັນເປັນເສົາປູນ ມັນບາດເສົາໃຫຍ່ ມັນກໍຊິຫ້ອງຄືແຄບເດ້ບັດນີ້ເນາະ. ແຄບເລີຍ ມັນເກົ້າຕົ້ນເນາະ ມັນເກົ້າຕົ້ນ ກໍຊິເອົາປະມານ 6 ບໍ່ພໍ່? ເອົາ 6 ຄູນ 6 ຄູນ 7 ເນາະ 6 ຄູນ 7 6 ຄູນ 7 ພໍດີງາມເນາະ. ແມ່ນ ເອົາ 6 ຄູນ 7 ຫັ້ນແຫຼະ ມັນຈັ່ງວ່າບໍ່ແຄບ ບໍ່ຫ້ອມ ພໍດີເປັນສອງຫ້ອງນອນ ສອງຫ້ອງນອນ. ເອົາ 6 ຄູນ 7 ຊະເນາະ. ແມ່ນ ຫັ້ນແຫຼະ 6 ຄູນ 7 ເອົາ 6 ຄູນ 7 ນີ້ແຫຼະພີ່ນ້ອງເນາະ. ຄັນວ່າງົບບໍ່ພໍກະແຜ່ນຳພີ່ນ້ອງນີ້ແຫຼະ ສົມທົບຊ່ອຍກັນ. ໃຜຢາກເປັນເຈົ້າພາບຈັບຈອງຫຼັງຄາ ຫຼືວ່າວົງກົບປະຕູໜ້າຕ່າງ ຫຼືວ່າໄມ້ຝາເຊີລາເນາະ ຍັງຂາດຫຼາຍຢ່າງຢູ່. ເອົາ 6 ຄູນ 7 ເນາະ. ເອົາ 6 ຄູນ 7 ນີ້ ເອົາເວກໂຕນີ້ເລີຍກໍໄດ້ບາດນີ້. ເຮົາຊິໃຫ້ທາງພໍ່ຕັດສິນໃຈເດີ ດຽວເຮົາຊິນຳສະເໜີຕັ້ງເສົາຂຶ້ນ ແຕ່ວ່າຄານບໍ່ເທ ຕັ້ງເສົາຖົມ ແລ້ວກະໂຄງຮ່າງ ປະມານນີ້ນະພໍ່. ບໍ່ລວມຫຼັງຄາ ຕັ້ງເສົາຂຶ້ນ ຄ້າຍໆວ່າໂຄງຮ່າງຫັ້ນແຫຼະ. ເອົາໂຕນີ້ກ່ອນ ທີ່ອັນພໍ່ຊິເອົາລາຄາເທົ່າໃດ? ວ່າເປັນເງິນກີບເດີ. ບໍ່ເວົ້າໝົດກ່ອນເດ້ ເວົ້າໝົດກ່ອນໄດ້ຫຍັງເລີຍ ຈັ່ງໃດຕ້ອງ ເນາະ ແລ້ວບາດດຽວບໍ່? ແມ່ນ ສົມມຸດວ່າແລ້ວບາດດຽວເດ້. ເອົາ ຫຼືວ່າແລ້ວແບບດຽວໄດ້ກໍໄດ້. ແມ່ນ ຕັ້ງເສົາຂຶ້ນ ບໍ່ລວມຊຸດທາງລ່າງນີ້ ບໍ່ຄ່ອຍບໍ່ວ່າກັນ ເອົາ ບາດດຽວໂລດເນາະ. ດຽວເອົາແຕ່ທາງເທິງຕັ້ງຂຶ້ນ ແລ້ວກະ ເຮັດ ແອ້ມຝາ ຕິດ ທາສີທາຫຍັງຫັ້ນແຫຼະ ວົງກົບປະຕູໜ້າຕ່າງເນາະ. ແມ່ນ ຂຶ້ນໂຄງຫຼັງຄາແລ້ວຈົບ ຄືໃນຮູບເຮົາໃຫ້ເບິ່ງຫັ້ນແຫຼະ ຄືພ້ອມນອນເລີຍຫັ້ນແຫຼະ. ຄົບເບິດນະ ວ່າ ໂດຍ ແມ່ນ ເອົາໂຕນີ້ກ່ອນກໍໄດ້ ເອົາຈົນແລ້ວເບິດເລີຍນະ ພໍເອົາຫຼັກເທົ່າໃດ? ກະໜ່ວຍໄລ່ຕົກຢູ່ປະມານ 45 45 45 ລ້ານ 45 ລ້ານ. ໂດ ເພາະວ່າແລ້ວເບິດເດ້ ເອົາແຕ່ຄ່າແຮງງານ ສະເພາະຄ່າແຮງງານ ໂດຍ ບໍ່ລວມອັນທາງອຸປະກອນເນາະ. ແມ່ນ. ອໍ ບັດນີ້ໂຄງຮ່າງເດ້ບັດນີ້ ເອົາໂຕນີ້ກ່ອນ. ໂຄງຮ່າງ ກະຕັ້ງເສົາແຕ່ລະບ່ອນ ເສົາດິນນີ້ໄລ່ຕົ້ນລະພັນ. ບໍ່ລວມເຈົ້າເລີຍ ລວມແລ້ວບໍ່ໃຫ້ເລົ່າໄປຊິ ເຮົາເຮັດນຳວັດນຳວາ ເຮົາບໍ່ໃຫ້ຄິດແນວນັ້ນ ໃຫ້ເຈົ້າໄລ່ລວມເລີຍໂລດ ມັນຈະງ່າຍຫັ້ນນະ. ໄລ່ຊາວຊະ ໂຄງຮ່າງເນາະ. ໂດຍ. ຕັ້ງເສົາໂຄງຮ່າງ 20 ລ້ານ. ໂດຍ. ແລ້ວກະຖ້າວ່າເຂົ້າຝາກັບຂຶ້ນຫຼັງຄາກໍຈັ່ງວ່າກັນອີກເທື່ອໜຶ່ງ ກັບປູແປ້ນເນາະ. ແມ່ນ. ປູແປ້ນ ຫຼືວ່າຕິດບານເນາະ ແຕ່ວ່າໂຄງຮ່າງນີ້ມັນຕ້ອງມາກັບອັນບານ ອັນວົງກົບຢູ່ແລ້ວເນາະ ໂຕນີ້ນີ້. ແມ່ນ. ອັນນີ້ 20 ລ້ານເນາະ. ໂດຍ. ແຕ່ວ່າຖ້າແລ້ວບໍ່ເລີຍນະ 45 ລ້ານ. ໂດຍ. ກໍຫຼຸດໃຫ້ຢູ່ ເຮັດນຳວັດນີ້ກໍໂອໂມທະນາຢູ່. ເຂົ້າກໍເອົາກິນຢູ່ບ້ານກໍໄດ້. ບໍ່ ແນວຢູ່ແນວກິນນະບໍ່ຍາກດອກ. ແມ່ນ. ທາງວັດເພິ່ນຈັດແຈງເອງ ບໍ່ຍາກດອກ. ໂອໂມທະນານຳຢູ່ ຊ່ອຍຢູ່. ເຕັມທີ່ຫຼຸດເທົ່າໃດອັນພໍ່ ເອົາແລ້ວບໍ່ເລີຍ ເອົາ ປະມານ 30 30 ລ້ານບໍ່? 35. ເພາະວ່າເຮົາຖາມໃນຄລິບແຫຼະ ທາງເອື້ອຍເພິ່ນເຫັນແລ້ວເພິ່ນຊິຄຸຍກັບເຮົາອີກເທື່ອໜຶ່ງດອກວ່າ ໂດຍ ແພງຫຼືບໍ່ແພງ ແຕ່ວ່າທາງເອື້ອຍເພິ່ນຢາກຮູ້ຫັ້ນນະ. 35 ຊະ ທາງຊ່ອຍ. ເຮືອນ 6 ຄູນ ອັນກຸຕິ 6 ຄູນ 7 ເນາະ. ແມ່ນ. ແລ້ວໄປເລີຍ 35 ກະ ແຕ່ວ່າຖ້າວ່າຍົກຕົວຢ່າງຕາມເຂດເນາະ ຕາມເຂດຊົນນະບົດກັບເຂດນີ້ກະຄືວ່າແຫຼະ. ແມ່ນ. ເຮົາກໍບໍ່ຮູ້ວ່າແຖວນີ້ເພິ່ນກໍຈ້າງແພງເນາະ ແຖວໜຶ່ງກໍຈ້າງຖືກ ແຕ່ສຳລັບຄືເຮົາຍົກຕົວຢ່າງທີ່ເຮົາໄປຊ່ອຍເຂົາເຈົ້ານີ້ 5 ຄູນ 6 ນີ້ ເພິ່ນເອົາ 15 ລ້ານກີບແລ້ວເບິດເລີຍ. ຄືຫຼັງຄືໃນຮູບນີ້ 15 ລ້ານກີບຈົບເບິດເລີຍພໍ່ ຫ່າງກັນຫຼາຍ ເທົ່າກັບສອງຫຼັງ ສາມຫຼັງ. ອັນນີ້ເຮົາເວົ້າຕົວຢ່າງໃຫ້ຟັງຫັ້ນນະ ເພາະວ່າມັນຄົນລະເຂດເນາະ. ແມ່ນ. ເພິ່ນເອົານຳ 15 ລ້ານ ອັນນີ້ນະ ແລ້ວເບິດເລີຍ 5 ຄູນ 6 ເຮືອນນີ້ນະ. ແລ້ວກະເຮືອນ 6 ຄູນ 9 ກໍ 25 ລ້ານ ຄືເຮືອນທີ່ເຮົາເຮັດໃນຕອນນີ້ຢູ່ເຮືອນນ້ອງນ້ຳ ຕາມນັ້ນແຫຼະ ສາມີ ແຕ່ວ່າຄັນວ່ານັ້ນກະ ຖ້າວ່າພໍວ່າໃນລາຄານີ້ກະ ດຽວເຮົາຊິພູດຄຸຍກັບທາງເອື້ອຍເພິ່ນ ເພາະວ່າເຮົາຕັດສິນໃຈບໍ່ໄດ້ເນາະ. ໂດຍ. ເພາະວ່າມັນກໍຂຶ້ນຢູ່ກັບຜູ້ຈ້າງ ຜູ້ທີ່ຈະເປັນເຈົ້າພາບຢູ່ທາງວັດນີ້ແຫຼະ. ຖ້າເອື້ອຍເພິ່ນວ່າມັນແພງ ຂໍລົດລົງອີກໄດ້ບໍ່ ກະດຽວເຮົາຊິຖາມທາງຍ່າອີກເທື່ອໜຶ່ງ ແລ້ວໃຫ້ຍ່າຄຸຍກັບເຈົ້າອີກເທື່ອໜຶ່ງເດີພໍ່ເດີ. ໂດຍ ໂດຍ. ອັນນີ້ເພາະວ່າເຮົາເຮັດກຸສົນ ເຮົາຊ່ອຍໃນວັດໃນວາ ແລ້ວກະຖ້າຊ່ອຍກັນໄດ້ກໍຊ່ອຍກັນໄປເນາະ. ແມ່ນລະ. ວ່າຖືຕ່າງທຳບຸນໄປນຳຫັ້ນນະ. ນະ ຊັ້ນເນາະ ກໍຊິສະຫຼຸບຄ່າສ້າງນີ້ ດຽວເຮົາຊິຄຸຍກັບເອື້ອຍເພິ່ນ ແລ້ວເຮົາຊິຕິດຕໍ່ຫາທາງຍ່າອີກເດີພໍ່ເດີ. ໂດຍ. ດຽວຈະໃຫ້ທາງຍ່າປະສານບອກທາງພໍ່ອີກເທື່ອໜຶ່ງ. ບັດລໍອັນນ່າ ຖ້າວ່າຮູ້ລາຄາແລ້ວກະເຮົາຊິ ຖ້າວ່າເອື້ອຍເພິ່ນໂອເຄແລ້ວ ເຮົາຊິໃຫ້ທາງພໍ່ນັ້ນຈົດລາຍການໄມ້ເນາະ. ຈົດລາຍການໄມ້. ແມ່ນ ມາຄິດໄລ່ລາຍການໄມ້ ສັ່ງ ຈັດລາຍການໄມ້ ແລ້ວບັດໄມ້ 18 ໄມ້ໜ້າ 10 ໄມ້ຄື ມັນກໍມີແຄ່ສາມຢ່າງເນາະ ທີ່ຈຳເປັນຕ້ອງໃຊ້. ແຜ່ນລົມນີ້ເຮົາຊື້ເອົາເປັນໄມ້ພາເຊລາກໍໄດ້. ແມ່ນ. ສີຍົວ ສີຍົວນີ້ໃຊ້ເປັນໄມ້ໜ້າ 10 ໜ້າ 10 ໜ້າ 10 ແຂ້ງ 5. ແມ່ນ. ຍາວຈັກແມັດ ແລ້ວເຈົ້າກໍໄລ່ມາໃຫ້ຄົບຫັ້ນແຫຼະ. ເຮືອນກໍ 6 ຄູນ 7 ຄືເຮົາຮູ້ກັນເນາະ. ແຕ່ວ່າເຮືອນນີ້ມັນ ຫ້ອງນີ້ເຮົາຊິຍົ້ນ ອັນວ່າອັນຄອນນີ້ມັນຊິຍົ້ນກວ່າຈາກຫ້ອງ ຈາກຫ້ອງ ວ່າຢ່າງເນັ້ນຫ້ອງໃຫຍ່ແດ່ຈັກໜ້ອຍຫັ້ນນະ. ແມ່ນ ຫ້ອງນອນ ຫ້ອງນອນ ເພາະວ່າລະບຽງນີ້ປະມານສ່ຳນີ້ແຫຼະ. ພໍດີ ພໍດີສຸດ ນອນສຸດ ກໍປະມານຈັກອັນແມັດປາຍກໍໄດ້ ແຕ່ວ່າເຮົາຢາກໃຫ້ຫ້ອງໃຫຍ່ແດ່ຈັກໜ້ອຍນະ ສອງຫ້ອງ. ໄລ່ສີຍົວມາເບິ່ງ ໄລ່ສີຍົວ ສີຍົວຈັກໂຕ ຍາວຈັກແມັດ ແລ້ວກະໄມ້ 18 ແລ້ວກະໄມ້ຄືເນາະ. ມັນຄືນີ້ ເຮົາເຮັດເສົາບ່າເດີ ເສົາບ່າ ຂະໜາບບ່າ ແມ່ນ ມັນຈັ່ງແໜ້ນໜາເດ້ ຊື້ນັອດມາເຈາະຍິງເອົາ ອັດເອົາ ໄວ້ລົມເນາະ ແມ່ນ ລົມ ໂອ້ ແມ່ນ ຕາຍໄດ້ເນາະ ຢູ່ທາງລົມຊິແຮງແດ່ໜ້ອຍໜຶ່ງ ມັນໂລ່ງນະ ໂດຍ ແລ້ວກໍມີແຕ່ວ່າຕາມນັ້ນແຫຼະເນາະພໍ່ເນາະ ໂດຍ ໂດຍ ມື້ນີ້ເຮົາພູດຄຸຍນຳກັນ ອັນພໍ່ນີ້ເປັນຄົນບ້ານນີ້ບໍ່? ຄົນນານຊຽງ ໄກແຕ່ທາງດຳໄປປະມານ 6 ຫຼັກ ເຂົ້າໄປໃນອີກບໍ່? ແມ່ນ ອໍ ກະເຮັດວຽກຢູ່ວັດນີ້ກະສ້າງນີ້ກະຫຼາຍຢ່າງຢູ່ ເຈົ້າກໍຢູ່ນີ້ກະເນາະ ເອົາ ຈັ່ງວ່າກັນເນາະ ຄັນວ່າໂອເຄແລ້ວກະດຳເນີນການ ແລ້ວກະເລື່ອງງາມນີ້ ເຮົາສາມາດຕິຊົມໄດ້ເດ້ເນາະພໍ່ເນາະ ໄດ້ ບໍ່ວ່າເຮົາເດ້ ເຮົາເປັນຄົນລາຍລະອຽດເດ້ ມີຕົວແກ້ກະໃຫ້ແກ້ແລ້ວເນາະ ແມ່ນໆ ເພາະວ່າເຮົາເປັນຄົນເກັບກອບກຳ ເປັນຄົນເກັບກອບກັນ ເກັບລາຍລະອຽດເດ້ ອັນໃດມັນບໍ່ດີບໍ່ງາມ ຖ້າເຮົາຕິນີ້ຢ່າໄປວ່າເຮົາເດ້ ເຮົາຕ້ອງເຂົ້າໃຈເດ້ ແມ່ນ ຖ້າວ່າໂອເຄ ເອົາ ເຈົ້າເຮັດຕາມນີ້ເດີ ເຈົ້າກໍຕ້ອງເຮັດໄປຕາມທີ່ເຮົາບອກ ຖ້າວ່າເຮົາບໍ່ບອກແລ້ວໄປເຮັດ ລາງເທື່ອມັນຜິດພາດມາ ໄດ້ແກ້ແລ້ວມັນຍາກ ເພາະວ່າເຮົາເຄີຍຜ່ານມາແລ້ວຊ່າງ ຊຸມມື້ນີ້ເຮົາບໍ່ຈ້າງແລ້ວ ບໍ່ເອົາເລີຍແຫຼະ ເພິ່ນຮ້ອງວ່າຊ່າງບໍ່ຟັງ ມີແຕ່ວ່າຕ່າງຄົນຕ່າງເຂົ້າໃຈກັນ ແລ້ວກະແນະນຳຊີ້ແຈງ ພູດຄຸຍວ່າອັນໃດມັນດີມັນງາມ ໂອເຄ ກໍແມ່ນເຮັດນະ ແລ້ວກໍຊິເກັບລາຍລະອຽດເບິ່ງເລື້ອຍໆ ເນຍ ເພາະເຮົາເປັນຄົນເກັບງານ ເຮັດກໍເພື່ອຢາກໃຫ້ທາງຜູ້ໃຫຍ່ທີ່ເພິ່ນຮັບຜິດຊອບນີ້ແຫຼະ ຢາກໃຫ້ວຽກງານເພິ່ນງາມເນາະ ແມ່ນ ວຽກງານໜ້າທີ່ ວ່າວຽກງານມາພູດຄຸຍແລ້ວບໍ່ມາເບິ່ງມາແຍງ ບັດປ້າໂລດ ມາເຫັນໂລດ ເຮືອນກໍອັນກຸຕິກະເຊ ໄມ້ກໍວິດ ໄປຄົນລະຢ່າງຄົນລະແນວໂລດ ໂອ້ຍ ມັນກໍບໍ່ຄັກປານໃດເດ້ເນາະ ເອົາ ຕາມນັ້ນແຫຼະຊະພີ່ນ້ອງເນາະ ມີແຕ່ວ່າເຮົາຊິພູດຄຸຍກັບທາງເອື້ອຍເພິ່ນເນາະ ທາງຜູ້ໃຫຍ່ ແລ້ວກະຖ້າວ່າເພິ່ນມີງົບພໍພຽງເຖິງ ແລ້ວກະເຮົາຊິພູດຄຸຍກັບທາງຍາ ແລ້ວໃຫ້ຍາປະສານງານທາງພໍ່ອີກເທື່ອໜຶ່ງເດີພໍ່ເດີ ໂດຍ ໂດຍ ທາງເສົານີ້ກໍອີກປະມານອາທິດປາຍ ພໍດີຕົວນັ້ນກໍມາເນາະຍາເນາະ ແມ່ນ ພໍດີໄມ້ມາ ພໍດີໄມ້ກໍເກົ່າແນວຢູ່ພຸ້ນແຫຼະ ໃກ້ໆ ໂດຍ ພໍດີອັນເສົານີ້ເຂົາເຈົ້າເທແລ້ວ ແລ້ວກໍມາລົງນີ້ ກໍພໍດີເສົາໄມ້ລົງມາ ແມ່ນ ແລ້ວກໍຈັ່ງວ່າຖ້າວ່າໂອເຄຄ່າຈ້າງ ແລ້ວກໍຈະໃຫ້ພໍ່ເພິ່ນໄລ່ລາຍການໄມ້ເນາະ ມີຈັກໂຕເທົ່ານັ້ນເທົ່ານີ້ ໄລ່ພໍບໍ່ໃຫ້ວ່າເປະຫຼອກ ເອົາພໍຄ່າວໆກ່ອນນັ້ນແຫຼະ ແຕ່ມັນຂາດຈັ່ງໃດຈັ່ງຕໍ່ເຕີມເອົາອີກ ເພາະວ່າຮ້ານຄ້າໄມ້ເຮົາກໍຢູ່ໃກ້ຢູ່ ຢູ່ນີ້ເນາະ ມັນຂາດນຳໜ້ອຍນຳໃດ ວ່າກັນ. ອັນທາງຍາສັນເຂົ້າຫຼືບໍ່ຍັງ? ຫາກະສັນແລ້ວ ດີທ່ຽງເລີຍເນາະ ຫາກະແລ້ວ ຫາກະອອກມາກະດີພໍດີ ໂດຍ ເນາະພີ່ນ້ອງ ສະນັ້ນມີແຕ່ວ່າທາງຂ້ານ້ອຍຊິໄດ້ນະມັດສະການທາງລາຍາເດີ ຍາເດີ ດຽວຂ້ານ້ອຍຊິສົ່ງຮູບຕົວຢ່າງໃຫ້ເບິ່ງອີກ ແລ້ວກະຊິພູດຄຸຍກັບທາງເອື້ອຍເພິ່ນ ແລ້ວກະຊິແຈ້ງທາງຍາ ແລ້ວກະບອກທາງພໍ່ເພິ່ນອີກເທື່ອໜຶ່ງເນາະ ຫຼັກໆເລີຍກໍແມ່ນເລື່ອງງົບຄ່າຈ້າງນີ້ແຫຼະເນາະ ແມ່ນ ພູດຄຸຍນຳກັນ ຖ້າວ່າແລ້ວເບິດເລີຍກໍ 35 ລ້ານ ຈັກ 30 ນີ້ບໍ່ໄດ້ບໍ່ພໍ່? ໄດ້ຢູ່ ໄດ້ຢູ່ເນາະ ດຽວຄຸຍກັນເນາະພໍ່ເນາະ ບໍ່ຍາກດອກເນາະ ແມ່ນ ຄຸຍງ່າຍ ຄຸຍງ່າຍເຮັດງ່າຍຫັ້ນແຫຼະພີ່ນ້ອງ ມັນຈັ່ງວ່າງ່າຍໄປເບິດເນາະ ຖ້າຄຸຍງ່າຍເວົ້າຍາກນີ້ ໂອ້ ໄຫວເດ້ພີ່ນ້ອງ ໄປກັນບໍ່ໄດ້ເນາະ ເອົາຊະ ນະມັດສະການເດີຍາເດີ ໄປທາງໃດຕໍ່ບັດນີ້? ວ່າຊິລົງໄປທາງສະຫວັນພຸ້ນແຫຼະຍາ ວ່າອັນທາງນັດທາງທີມງານອີກແດ່ ແລ້ວກໍເຈົ້ານັດໝາຍຢູ່ພຸ້ນ ເອົາ ຕາມນັ້ນເດີພໍ່ເດີ ໂດຍໆ ຈັ່ງໃດກໍເນາະ ຂອບໃຈຫຼາຍໆເດີພໍ່ເດີ ພີ່ນ້ອງເນາະ ກໍພໍດີເນາະ ນີ້ແຫຼະສະຖານທີ່ 6 ຄູນ 7 ເພາະມາຊຸດນີ້ກໍນີ້ແຫຼະ ນັ່ງມານີ້ ເອົາ ຊິຫຍັບອອກມາພີ້ແດ່ຈັກໜ່ອຍ ປະມານນີ້ແຫຼະເນາະ ເພື່ອມີເຮັດຫ້ອງນ້ຳຫ້ອງໃນກໍເອົາໄປພຸ້ນ ດຶງໄປພຸ້ນ ເສົານີ້ກໍຊິດຶງລົງມາປະມານນີ້ແຫຼະ ໃຫ້ເພິ່ນພໍວັດເບິ່ງຄ່າວໆເນາະ. ນີ້ແຫຼະ ດຶງອັນນີ້ກໍເພື່ອໄວ້ເນາະ ເພື່ອຕໍ່ກະເທີບອອກມາຊີ້ນະ ແລ້ວກໍເພື່ອເຮັດຫ້ອງນ້ຳຫ້ອງໃນເນາະ. ຫຼັກບໍ່? ເນາະ ຫຼັກໄຟ ບໍ່ໃຫ້ຈໍ້ແລ້ວຫຼັກໄຟ. ປະມານນີ້ແຫຼະ 6 ເນາະ 6 ຄູນ 7 ປະມານນັ້ນແຫຼະ ຫຼືວ່າຫຍັບຂຶ້ນມາພີ້ອີກກໍໄດ້ບໍ່? ໂຊນນີ້ແຫຼະເນາະ ດຶງໄປນີ້ລົງໄປພຸ້ນ ພໍດີຫັນໜ້າລົງໄປພຸ້ນພໍດີເລີຍເນາະ ຫັນໜ້າລົງໄປພຸ້ນເລີຍ. ເນາະ ໄປຊະເນາະ ພີ່ນ້ອງເອີຍ ຈັ່ງວ່ານຳກັນ ມື້ນີ້ກໍມາພູດມາຄຸຍນຳກັນເນາະ. ເຮົາກໍຕິດຕາມພີ່ນ້ອງເນາະ ວຽກງານໂຕນີ້ບັດນີ້. ໂອ້ ພີ່ນ້ອງເພິ່ນກໍມາກາບມາໄຫວ້ ມາຂໍພອນ ມາເຈີມເນາະ ເສີມດວງ ເສີມໂຊກຊະຕາເນາະ ພີ່ນ້ອງເນາະ. ໄປເນາະ ຄລິບນີ້ຊິໄດ້ລ່ຳລາພໍ່ແມ່ພີ່ນ້ອງ FC ໄປແລ້ວເດີພີ່ນ້ອງເດີເນາະ. ສາທຸອະນຸໂມທະນາບຸນກັບພໍ່ແມ່ພີ່ນ້ອງເນາະ ທີ່ເຂົ້າມາຊົມ ແລ້ວກໍເປັນກຳລັງໃຈໃຫ້ເດີເນາະ ຢູ່ວັດມະຫາໂຊກເນາະພີ່ນ້ອງ ບ້ານໄກໃກ້ເຮືອນຄຽງເນາະ ສາມາດເດີນທາງມາກາບມາໄຫວ້ມາຂໍພອນສິ່ງສັກສິດນຳຫຼວງປູ່ອົງປູ່ໄດ້ເນາະພີ່ນ້ອງເນາະ. ຄິດສິ່ງໃດກໍຂໍໃຫ້ໄດ້ສົມມຸ່ງມາດປາດຖະໜາ ທຸລະກິດການງານ ການຄ້າການຂາຍເນາະພີ່ນ້ອງເນາະ. ຝາກພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ຕິດຕາມເບິ່ງນຳກັນນີ້ເດີພີ່ນ້ອງເດີເນາະ. ເລື່ອງລາວຊິເປັນມາຈັ່ງໃດກໍເປັນກຳລັງໃຈໃຫ້ນຳກັນເນາະ. ຄລິບນີ້ສະບາຍດີເດີພີ່ນ້ອງເດີ.